ນ້ອງຫຼາຍຄົນເນາະ ພີ່ນ້ອງ ພີ່ນ້ອງນີ້ ຢາກໃຫ້ພີ່ນ້ອງໄດ້ເບິ່ງວ່າກາເຟພັນເຕ້ຍ ໂຕບ່າວມຸກຂາຍຈຳໜ່າຍໃຫ້ລູກຄ້າແຕ່ລະຄົນເນາະ. ການປູກຖ້າວ່າເຮົາດູແລໄດ້ ໃສ່ປຸຍດີເລີຍ. ນີ້ກາເຟປູກປີກາຍເດ້ພີ່ນ້ອງ ບໍ່ແມ່ນບ່າວມຸກໂມ້ ແຕ່ຕອນນີ້ບ່າວມຸກຖ່າຍໃຫ້ພີ່ນ້ອງໄດ້ເບິ່ງ. ຈັກໜ້ອຍບ່າວມຸກຊິສຳພາດເຂົາເຈົ້າ ເຈົ້າຂອງສວນເພິ່ນແມ່ນຜູ້ໃດ ແລະກະເພິ່ນປູກຈັກປີ ອາຍຸການກາເຟໂຕນີ້ ແລະ ອັນໜຶ່ງ ອັນສອງມາເພິ່ນໃສ່ປຸຍຫຍັງແດ່ ເຮັດໃຫ້ກາເຟເພິ່ນ ເຫັນບໍ່ ສະເໝີເລີຍ ເຫັນບໍ່ ອຸດົມສົມບູນພີ່ນ້ອງ ເຫັນບໍ່. ພີ້ ສວນເຂົາເຈົ້າພຸ້ນ ເບື້ອງພຸ້ນແມ່ນກາເຟເພິ່ນປູກກ່ອນ ເພິ່ນໄດ້ເກັບປີກາຍປີຊືນຫຼາຍປີແລ້ວ ແຕ່ວ່າພຸ້ນຄວາມດົກ. ຈັກໜ້ອຍບ່າວມຸກຊິຖ່າຍໃຫ້ພີ່ນ້ອງເບິ່ງ. ອັນນີ້ຫຼາຍຄົນກໍບໍ່ເຊື່ອວ່າບ່າວມຸກຊິຕົວະວ່າກາເຟເພິ່ນປູກປີກາຍນີ້. ຈັກໜ້ອຍເຈົ້າຂອງມັນ ບ່າວມຸກຊິໄປລົມນຳເດີ. ຖ້າເບິ່ງຄລິບນີ້ ຖ້າຜູ້ໃດຢາກຮູ້ຢາກເຫັນແຫຼະ ຖ້າເບິ່ງຄລິບນີ້ໃຫ້ຈົບ. ໄປເບິ່ງນຳກັນ.